ຖາມແບບຄວາມຮູ້ສຶກຫັ້ນນະ ເປັນແນວໃດລະ? ກໍຢ້ານຜູ້ຊາຍ. ຢ້ານຜູ້ຊາຍ? ໂດຍ. ເອົ້າ ຢ້ານຜູ້ຊາຍໄດ້ຊິມີ ຂໍໂທດຂໍອະໄພພີ່ນ້ອງເນາະ ມີຄອບມີຄົວນຳເພິ່ນລະບາດນີ້ ຍັງບໍ່ຮອດຍາມເນາະ. ນີ້ແບ້ນີ້ເອີ້ນຫຍັງບ້ານເຈົ້າ? ແບ້. ແບ້. ເນາະ ອັນນີ້ເດ້ຊະ ນອນຢູ່ນີ້ ອາຈອ ອາຈອເນາະ ຊື້ມາກິນນີ້ພີ່ນ້ອງ ສອງບັດ ໃຫ້ນ້ອງເພິ່ນບັດໜຶ່ງ ຍັງບໍ່ໄດ້ຂູດເດ້ພີ່ນ້ອງເນາະ. ອ່ະ ຂອບໃຈ ເລີຍເນາະ ໄວ້ໃຫ້ນ້ອງເພິ່ນເຕີມເລີຍ. ຫຍັງເດ້ນີ້ເນາະ ຄືມາຄວັນຄັກແທ້. ໂອ້ຍ ມາພໍ້ນ້ອງເພິ່ນ ກໍເປັນອີກຄອບຄົວໜຶ່ງໃນໝູ່ບ້ານພີ່ນ້ອງເນາະ. ນ້ອງສັນ ຊື່ນ້ອງສັນແມ່ນບໍ່? ເນາະ ຜົມຍາວ ຜົມເຈົ້າຄືງາມແທ້ລະເນາະ. ເອົາ ເບິ່ງກະຊິໃຫ້ນ້ອງເພິ່ນອາສາພາໄປລະ. ຂໍອະນຸຍາດຕິດໄມແດ່ເນາະ. ອ່ະ ຈັບຕິດເອງໂລດເຈົ້າເອີຍເນາະ. ເອົາ ກະທັກທາຍສະບາຍດີປ້າລຸງເພິ່ນແດ່. ສະບາຍດີ. ມີຄັນຈ້ອງຄັນຮົ່ມຢູ່ບໍ່? ບໍ່ມີ. ບໍ່ມີຊ້ຳ. ເອີຍ ຊື່ວ່າແນວໃດນັ້ນ? ບອກປ້າລຸງເພິ່ນແດ່. ນ້ອງສັນ. ຊື່ນ້ອງສັນເນາະ. ຍັງບໍ່ເຄີຍຖ່າຍຄລິບນຳຊຸມອ້າຍ ເຫັນນ້ອງເພິ່ນຢູ່ພີ່ນ້ອງເນາະ. ອາດຈະເຄີຍນຳລຸງເຮີມສອງເທື່ອແລ້ວພີ່ນ້ອງເນາະ. ເຫັນນ້ອງເພິ່ນຖ່າຍ ກະນ້ອງເພິ່ນກະເວົ້າບໍ່ຄ່ອຍ ຈັກຊິບອກກໍໄດ້ພີ່ນ້ອງເນາະ. ແບບນ້ອງເພິ່ນຍັງເຂີນອາຍຫັ້ນນະເນາະ. ເອົາ ບໍ່ຕ້ອງເຂີນ ບໍ່ຕ້ອງອາຍກໍຢ່າເດີເນາະ. ຈັກປີແລ້ວອີ່ຫຼ້າ? ຮະ? ບໍ່ຮູ້. ຮະ? ປະມານ 15. ປະມານ 15 ເນາະ. ເຫັນຊຸມອ້າຍເຂົ້າມານີ້ຢ້ານບໍ່? ຢ້ານບໍ່? ຢ້ານ. ຢ້ານເນາະ. ໂດຍ. ເປັນແນວໃດຄືວ່າຢ້ານ ແບບເຫັນຊຸມອ້າຍໜ້າຄືໂຈນບໍ່? ບໍ່. ຮະ? ຫຼືວ່າຢ້ານຄົນຄືກັບນ້ອງລັງ? ບໍ່ລະເນາະ. ອັນນີ້ເຮືອນເຈົ້າເນາະ. ອັນພໍ່ຕູ້ຫົວຫງອກນັ້ນພໍ່ເຈົ້າແມ່ນບໍ່? ໂດຍ. ແລ້ວກະທາງຕູ້ແມ່ເພິ່ນກະສຽງແຫບມະຫາສະເໜ່ຄືກັນພີ່ນ້ອງເນາະ. ແຕ່ທາງຕູ້ແມ່ໄປໃສລະມື້ນີ້? ບໍ່ຮູ້ແຫຼະ. ບໍ່ຮູ້. ໂອ້ ຕາດັງພີ່ນ້ອງເນາະ ຕາດັງ ຕາດັງ. ອ້າຍຂໍຊົນຝົນນຳແດ່ເດີ. ຊົນຝົນນຳໄດ້ບໍ່? ຮະ? ເວົ້າພາສາບ້ານອ້າຍກໍໄດ້ຢູ່ຕິ ຟັງອອກຢູ່ເນາະ. ເປັນແນວໃດປາເຈົ້າ? ມັນຕາຍ. ຮະ? ມັນຕາຍ. ມັນຕາຍ. ເນາະ ຟ້າຝົນກໍຕົກພີ່ນ້ອງເນາະ. ໃສພາອັນອ້າຍຍ່າງໄປເບິ່ງແດ່. ຍ່າງໄປຜູ້ດຽວບໍ່ກ້າເນາະ. ເອົາຄັນຈ້ອງນີ້ ເອົາ ໃຫ້ເຈົ້າເອົາຄັນຈ້ອງ. ດຽວອ້າຍຊິຍ່າງແນວກໍໄດ້ດອກເນາະ ເພາະວ່າໃຫ້ນ້ອງເພິ່ນພາໄປເບິ່ງເນາະ ຕ້ອງເສຍສະຫຼະໃຫ້ນ້ອງເພິ່ນໄດ໋. ແລ້ວປຽກແດ່ກໍຢ່າມັນພີ່ນ້ອງເນາະ ບໍ່ເພິ່ງນີ້ນະເນາະ. ປົກກະຕິກໍປຽກຢູ່ຊຸມື້ຢູ່ແລ້ວ. ໂຕ ຝົນຕົກຊຸມື້ຊຸເວັນເລີຍພີ່ນ້ອງເນາະ. ຫຍັງອັນນີ້? ໂອ້ໂຫ ນ້ຳໝາກຈັບ. ເປັນອີກຄອບຄົວໜຶ່ງພີ່ນ້ອງເນາະ ທີ່ວ່າທາງລຸງຈັນມາຊື້ປູຊື້ປາໜ້າໜຽວໃຫ້ເນາະ. ເດັກກໍຍັງຢູ່ເດ້ລະເນາະ. ໂດຍ. ເມື່ອກີ້ນີ້ກໍເຫັນທາງພໍ່ເຈົ້າລາວມາຕັກນ້ຳອອກ ເພາະວ່າຢ້ານນ້ຳມັນລົ້ນແລະປາມັນອອກ. ບ້ານເຈົ້າເອີ້ນປາຫຍັງຫຼາຍ? ປານີ້ບໍ່? ແມ່ນ. ຄົນລາວເທິງ. ແມ່ນ ພາສາບ້ານເຈົ້າເອີ້ນນະ. ເສຍສະກັດ. ຮະ? ເສຍສະກັດ. ເສຍສະກັງເນາະ. ບໍ່ຕ້ອງອາຍ ບໍ່ຕ້ອງອາຍເນາະ. ຢາກຖາມນ້ອງເພິ່ນອີກພີ່ນ້ອງເນາະວ່າ ເຫັນຊຸມອ້າຍເຂົ້າມາຫຼາຍໆ ຊິຮູ້ສຶກຢ້ານເນາະ. ຢ້ານໃນແບບໃດ? ແບບວ່າມາພາໄປຂ້າມຊາດຂ້າມແດນຈັ່ງຊີ້ບໍ່? ຫຼືແນວໃດ? ຫຼືວ່າມາຕົວະບໍ່? ຫຼືວ່າເຫັນໜ້າຕາຊຸມອ້າຍຄືໂຈນແລ້ວຢ້ານ? ບໍ່ແມ່ນ. ເປັນແນວໃດ? ເປັນແນວໃດ? ຢ້ານ. ບໍ່ຕ້ອງເກັງກໍໄດ້ ອ້າຍເວົ້າແບບປົກກະຕິທຳມະດາເນາະ. ຖາມແບບຄວາມຮູ້ສຶກຫັ້ນນະ ເປັນແນວໃດລະ? ຢ້ານຜູ້ຊາຍ. ຢ້ານຜູ້ຊາຍ? ໂດຍ. ເອົ້າ ຢ້ານຜູ້ຊາຍໄດ້ຊິມີ ຂໍໂທດຂໍອະໄພພີ່ນ້ອງເນາະ ມີຄອບມີຄົວນຳເພິ່ນລະບາດນີ້ ຍັງບໍ່ຮອດຍາມເນາະ. ອາຍຸຫາກະ 15 ປີ. ເຮືອນເຈົ້າຢູ່ຈັກຄົນ? ແມ່ກັບເອື້ອຍແລ້ວບໍ່? ແມ່ນ ນັບເບິດເລີຍ. 10 ຄົນນະ. 10 ຄົນ? ໂດຍ. ໂອ້ ໂອ້ ອັນແລ່ນຢູ່ໃນກາງບ້ານນີ້ແມ່ນຄອບຄົວເຈົ້າເບິດເລີຍ ເລັກໆນ້ອຍໆ. ໂອ້ ພໍ່ຕູ້ຫົວງອກເພິ່ນບໍ່ທຳມະດາພີ່ນ້ອງເອີຍເນາະ. ຈັກໜ້ອຍກະທາງລຸງຈັນເພິ່ນຍັງຮັບຜິດຊອບເລື່ອງອັນນີ້ອີກ ນ້ອງກໍຮູ້ແລ້ວວະ ຮັບຜິດຊອບເຮັດເຮືອນກັບຮ້ານຄ້າເນາະ. ຈັກໜ້ອຍກໍຊິມາຖາມເຈົ້ານີ້ແຫຼະນີ້ ເຈົ້າບໍ່ຕ້ອງອາຍກໍໄດ້ເດີເນາະ ຊຸມອ້າຍບໍ່ກັດດອກເດີ. ອາຍບໍ່ຫຼືຢ້ານ? ຮະ? ຢ້ານ. ອາຍເນາະ. ເນາະ ບັດຊິອາຍຫຍັງຫັ້ນນະ ອາຍຫຍັງກໍເພິ່ນວ່າ ອາຍຄູບໍ່ມີຄວາມຮູ້ ອາຍສູ້ບໍ່ໄດ້ ອັນໃດເນາະ ລືມແລ້ວພີ່ນ້ອງເນາະ. ຖ້າວ່າເພິ່ນກໍໄດ້ ທາງລຸງຈັນເພິ່ນເວົ້າຄືຢູ່ພີ່ນ້ອງເອີຍ. ເນາະ ເບິດສອງອ່າງນີ້ມີປາເບິດເລີຍບໍ່ລະ? ມີໃຜແດ່ເຂົ້າມາຖ່າຍເຈົ້າ ຈັກຄົນແຫຼະ ຈຳໄດ້ບໍ່? ມີແຕ່ລຸງເຮີມ. ມີແຕ່ລຸງເຮີມ? ໂດຍ. ມີແຕ່ລຸງເຮີມຜູ້ດຽວ. ນ້ຳເຂົ້າໄມພີ່ນ້ອງເນາະ ມີແຕ່ລຸງເຮີມຜູ້ດຽວເນາະ ຖ່າຍເຈົ້າເນາະ. ໂດຍ. ເພາະວ່າທາງທີມງານຄົນອື່ນຊິເຂົ້າມາຖ່າຍ ລາວປົບພີ່ນ້ອງເນາະ. ລາວຢ້ານ. ລຸງເຮີມແຮ່ງເປັນຕາຢ້ານ ທ້ອງໃຫຍ່ໆ ຮະ ບໍ່ຢ້ານລາວບໍ່? ບໍ່ຢ້ານເນາະ. ໂດຍ. ລາວໜ້າຮັກເນາະ ຕຸ້ຍໆ ເປັນຕາແພງເນາະ. ເວົ້ານົວຫົວມ່ວນພີ່ນ້ອງເນາະ ຫຍອກນ້ອງເພິ່ນ ບໍ່ໃຫ້ນ້ອງເພິ່ນຢ້ານ ນ້ອງເພິ່ນເກັ່ງ. ຊຸມອ້າຍບໍ່ເຮັດຫຍັງດອກເດີ. ເບິ່ງແດ່ນີ້ ລຸງຈັນລາວມາເຮັດຫ້ອງນ້ຳນີ້ຈັກຫຼັງແລ້ວນີ້ ສີ່ ຫ້າ ຫົກ ເຈັດຫຼັງແຫຼະ. ລາວຍັງບໍ່ໄດ້ພາຈັບໃຜໄປໃສ່ກະສອບ ແມ່ນບໍ່? ໂດຍ. ເນາະ ຄ່ອຍໆ ບໍ່ຕ້ອງອາຍເນາະ ອາຍຄູບໍ່ມີຄວາມຮູ້ ອາຍສູ້ບໍ່ໄດ້ຜົວນຳໝູ່ໃດເດີ. ໄດ້ຊິມີຜູ້ບ່າວນຳໝູ່ນີ້ ຮະ ມີແລ້ວບໍ່? ຍັງ. ຍັງເນາະ. ໄດ້ຊິມີຜູ້ບ່າວນຳໝູ່ ອາຍຈັ່ງຊີ້ນີ້ ຫຼືວ່າຍັງບໍ່ຮອດມື້ມັນ? ອ້າຍບໍ່ກ້າເວົ້າ ແຕ່ລົມທາງໂທລະສັບນີ້ໄດ້ຢູ່ເນາະ. ໂດຍ. ເບິ່ງ ຂ້ອຍຊິຫາໂທລະສັບມາໂທລົມກັບນ້ອງເພິ່ນ ແລ້ວກໍຖ່າຍຄລິບອີກໜ້ອຍເນາະ. ນ້ອງເພິ່ນຊິເວົ້າຄືຊິຢູ່ບໍ່? ເອົາບໍ່ ຈັ່ງຊີ້ ເອົາບໍ່? ໃຫ້ເວົ້າຫຍອກຊື່ໆເນາະ. ໄປຊັ້ນ ຕາກຝົນຫຼາຍແລ້ວ ໄປຜິງໄຟຕໍ່ເຮົາບາດນີ້ເນາະ. ໄປຍ່າງກ່ອນເຈົ້າ ພີ່ນ້ອງເນາະ. ຝົນຕົກຟ້າລົງບໍ່ຢຸດບໍ່ເຊົາຈັກເທື່ອ ກໍເລີຍມານັ່ງເຝົ້າກອງໄຟນຳນ້ອງຊັນວ່າຊັ້ນ. ນ້ອງຊັນເດ ຊື່ເພິ່ນ ອາຍຸ 15 ປີ ຍັງບໍ່ທັນມີຜູ້ບ່າວເທື່ອເນາະ. ນ້ອງເປັນຄົນຂີ້ອາຍເພິ່ນວ່າເດ້. ໂອ້ ນ້ອງເພິ່ນຍິ້ມງາມເດີພີ່ນ້ອງເດີເນາະ. ມີລັກຍິ້ມເພິ່ນວ່າເນາະ ແກ້ມບ້ອງເນາະ ບ້ານເຮົາເອີ້ນເນາະ. ບໍ່ໄດ້ເຂົ້າໂຮງຮຽນບໍ່ລະ? ໂດຍ. ຫ້ອງໃດກໍບໍ່ໄດ້ເຂົ້າເລີຍ. ອັນນີ້ກໍນ້ອງເຈົ້າບໍ່? ຜູ້ຍິງອີກຈັກຄົນລະເຮືອນເຈົ້າ ລວມເບິດ? ແລະກັບແມ່ບໍ່? ແມ່ນ. ຫ້າຄົນ. ຫ້າຄົນ. ຜູ້ຊາຍເບິດອີກຫ້າ. ຜູ້ຊາຍຫ້າ. ຜູ້ຊາຍຫ້າ ຜູ້ຍິງຫ້າ. ໂດຍ. ຖ້າວ່າໄລ່ທັງຕູ້ພໍ່ກັບຕູ້ແມ່ອອກກະແປດຄົນເນາະລູກເນາະ. ພີ່ນ້ອງເອີຍເນາະ ລູກດົກອີ່ຫຼີ ອັນທາງພໍ່ຕູ້ເພິ່ນເນາະ. ເຮືອນຫຼັງນີ້ນີ້ຢູ່ຈັກຄົນລະ ລວມເບິດເລີຍ ຫຼືວ່າໄປຢູ່ພຸ້ນນຳ? ຮະ ຕາດັງເນາະ. ນ້ອງເພິ່ນອາດຊິບໍ່ຮູ້ຈຳນວນພີ່ນ້ອງເນາະ ບໍ່ເປັນຫຍັງ. ອັນນັ້ນກໍເຮືອນເຈົ້າເດ້ເນາະ? ໂດຍ. ເຮືອນນັ້ນໃຜຊະຢູ່ລະ? ເຮືອນຫຼັງນະ? ຂ້ອຍກັບເອື້ອຍ. ຮະ? ຂ້ອຍກັບເອື້ອຍ. ຂ້ອຍ ເຈົ້າກັບເອື້ອຍ? ກັບນ້ອງ. ໃຫ້ກັບພໍ່ນຳ. ໃຜ? ພໍ່ຢູ່ນີ້. ພໍ່ຢູ່ນີ້ເນາະ? ໂດຍ. ເຮືອນນີ້ນີ້ມີພໍ່ກັບແມ່ຢູ່ ແຕ່ເຮືອນນັ້ນໄວ້ໃຫ້ລູກໆຢູ່. ໂອ້ ທາງພໍ່ຕູ້ຫົວງອກເພິ່ນເສຍສະຫຼະໃຫ້ລູກໆຢູ່ພີ່ນ້ອງເນາະ. ກະເຮືອນໃກ້ໆກັນ. ເອົາ ເປັນຫຍັງຈຶ່ງວ່າມາຖ່າຍນ້ອງເພິ່ນພີ່ນ້ອງເນາະ ກະຢາກໃຫ້ນ້ອງເພິ່ນຮຽນຮູ້ເນາະ ໃນການເວົ້າການຈາ ບໍ່ຕ້ອງອາຍເດີຫຼ້າເດີ. ໂດຍ. ເນາະ ເຖິງໜ້າອ້າຍຊິຄືໂຈນ ແຕ່ອ້າຍກະອ່ອນໂຍນກັບເດັກນ້ອຍຢູ່ດອກເດີ. ເອົາເນາະ ເພາະວ່າອະນາຄົດພາຍຂ້າງໜ້າ ທາງລຸງຈັນເພິ່ນຊິມາປູກສ້າງເຮືອນຊານໃຫ້ ກະຊິອາໄສເຈົ້າຫັ້ນແຫຼະ ມາເວົ້າມາຫຍັງນຳຄລິບຊຸມອ້າຍເດີເນາະ. ເນາະ ເພາະວ່າແລກກັບທີ່ດິນພີ່ນ້ອງເນາະ ທີ່ດິນທີ່ທາງແມ່ເພິ່ນ ແມ່ຮັກທາງລຸງເພິ່ນມອບໃຫ້ເປັນສູນພັກພິງຂອງທີມງານພີ່ນ້ອງເນາະ. ກະ ດີໃຈຫຼາຍເນາະ ກະຊ່ອຍກັນນີ້ແຫຼະພີ່ນ້ອງເນາະ ຖ້າວ່າເຮົາມີ ເຮົາຢາກຊ່ອຍເພິ່ນກໍຊ່ອຍໄດ້ເນາະ ເນາະ ເນາະ ຢ່າຟ້າວແນມມາທາງນີ້ ນ້ອງເພິ່ນອາຍນີ້ນະ ເນາະ ໄປບໍ່ ໄປບໍ່? ໄປໃສ? ໄປແຈກຂອງຢູ່ທ່າແຂກ ໄປບໍ່? ກ້າບໍ່? ຮະ? ບໍ່ກ້າ. ບໍ່ກ້າ. ໄປຫຼາຍຄົນໃດ ເປັນ 10 ປາຍຄົນ ເກືອບ 20 ພຸ້ນແຫຼະ 10 ປາຍຄົນນະ. ເຄີຍບໍ່ແຈກຂອງ ເຄີຍບໍ່? ບໍ່ເຄີຍ. ແຈກເຄື່ອງແຈກຫຍັງນີ້ໄດ໋. ຖ້າວ່າມີຖົງຍັງຊີບບັດໜ້າແຫຼະ ຖ້າເຂົ້າໝູ່ບ້ານຫ່າງໄກ ດຽວຊິໃຫ້ນ້ອງພາໄປເດີ. ໂດຍ. ເນາະ ກັບນີ້ແຫຼະ ນ້ອງໆໃນໝູ່ບ້ານນີ້ແຫຼະ ກໍບໍ່ໄດ້ພາເຈົ້າໄປຜູ້ດຽວດອກເດີ. ເພາະວ່າໃຫ້ເຈົ້າເປັນລ່າມໃຫ້ ຮູ້ຈັກບໍ່ລ່າມ? ກໍຄືແບບເຈົ້າເວົ້າແປພາສາເຈົ້າໃຫ້ອ້າຍຟັງຫັ້ນນະ ພໍໄດ້ຢູ່ເນາະ. ຖືວ່າເຮັດບຸນເຮັດທານນຳກັນພີ່ນ້ອງເນາະ. ແຕ່ຕອນນີ້ ຊ່ວງນີ້ໜ້າຟ້າໜ້າຝົນກໍບໍ່ຄ່ອຍມີຂອງແຈກປານໃດພີ່ນ້ອງເນາະ ກໍຢູ່ແຕ່ແຖວເຂດປະຈຳນີ້ແຫຼະພີ່ນ້ອງເນາະ. ບ້ານເຈົ້າເອີ້ນຫຍັງນີ້? ນີ້ແບ້ນີ້ເອີ້ນຫຍັງບ້ານເຈົ້າ? ແບ້. ແບ້. ເນາະ ອັນນີ້ເດ້ຊະ ນອນຢູ່ນີ້ ອາຈອ ອາຈອເນາະ. ໂອ້ ລືມພີ່ນ້ອງເນາະ ລືມແນະນຳໂຕກັບນ້ອງເພິ່ນ. ຮູ້ຈັກຢູ່ບໍ່ອ້າຍນີ້? ເຄີຍເຫັນແຕ່ບໍ່ຮູ້ຈັກຊື່ເນາະ. ອ້າຍມີຊື່ວ່າບ່າວເຜິ້ງເດີເນາະ. ບ່າວເຜິ້ງ ຮູບບໍ່ງາມ ນາມບໍ່ຄ່ອງ ຊື່ອ້າຍເດີ. ແຮງຍາກເຂົ້າໄປອີກພີ່ນ້ອງເນາະ. ບັດນີ້ອ້າຍມີຊື່ວ່າບ່າວເຜິ້ງນັ້ນແຫຼະ ຫຼືນາຍເຜິ້ງກໍໄດ້ເດີ. ອ້າຍຍ່າງໄປຍ່າງມານີ້ກໍບໍ່ຕ້ອງຢ້ານດອກ ບໍ່ຕ້ອງປົບເດີ. ເອົາ ຫຍອກນ້ອງເພິ່ນຫຼາຍພີ່ນ້ອງເນາະ. ເອົາເປັນວ່າທຳຄວາມຮູ້ຈັກກັບນ້ອງເພິ່ນກໍແລ້ວກັນພີ່ນ້ອງເນາະ. ທຳຄວາມຮູ້ຈັກກັບນ້ອງເພິ່ນ ເພື່ອມື້ໜ້າມື້ໃນໄດ້ອາໄສນ້ອງເພິ່ນກໍມີໄດ໋ພີ່ນ້ອງເນາະ. ເພາະວ່າເຮົາກໍຢູ່ນີ້ເດ້ ກໍອີກຫຼາຍມື້ຢູ່ພີ່ນ້ອງ ກໍອີກຫຼາຍເດືອນນີ້ແຫຼະພີ່ນ້ອງເອີຍ. ເວົ້າແລ້ວກໍໄດ້ ກໍເພື່ອຊິແລ້ວບ້ານນ້ອງເພິ່ນນີ້ ກໍເພື່ອເຮົາມີວຽກມີງານໄປຫັ້ນໄປນີ້ ບ້ານໃກ້ບ້ານໄກ ກໍພໍໄດ້ອາໄສນ້ອງເພິ່ນເວົ້າແປເປັນລ່າມໃຫ້ເນາະ. ໄດ້ຢູ່ເນາະ ໄປແປໃຫ້ເນາະ. ເນາະ ຍິ້ມເປີຍໆ ລາວກໍໄດ້. ເອົາບໍ່ບັດເຕີມເງິນ ບັດລະ 9 ບໍ່? ເບິ່ງໃຫ້ ຊິເອົາໃຫ້ເດີ. ຊື້ມາກິນນີ້ພີ່ນ້ອງ ສອງບັດ ໃຫ້ນ້ອງເພິ່ນບັດໜຶ່ງ ຍັງບໍ່ໄດ້ຮູດເດີພີ່ນ້ອງເນາະ. ອ່ະ ຂອບໃຈ ເລີຍເນາະ ໄວ້ໃຫ້ນ້ອງເພິ່ນເຕີມເນັດ. ສ່ວນມາກເບິ່ງນີ້ ເບິ່ງໂທລະສັບນີ້ເບິ່ງແນວໃດລະ? ຮະ? ເບິ່ງຕິກຕັອກ. ຮະ? ເບິ່ງຕິກຕັອກ. ເບິ່ງຕິກຕັອກເນາະ. ໂດຍ. ດຽວເບິ່ງຊຸມອ້າຍ ວ່າຄັນເບິ່ງວ່າເບິ່ງຊຸມອ້າຍ ອ້າຍໃຫ້ອີກບັດໜຶ່ງເລີຍເນາະ. ເບິ່ງຢູ່ ເບິ່ງຢູ່. ໂອ້ ບໍ່ທັນແນ່ເນາະ ຢ່າເບິ່ງຕິກຕັອກແຫຼະ. ເອົາ ມື້ນີ້ເອົາສ່ຳນີ້ກ່ອນເນາະ ປັນກັນຄົນລະບັດກັບອ້າຍ. ອ້າຍກໍຊື້ມາມື້ກີ້ນີ້ ແລ້ວຍາມມື້ແລງເຫັນນ້ອງເພິ່ນໄປຊື້ບັດພີ່ນ້ອງເນາະ ຂີ່ລົດໄປ. ໄກບໍ່ໄປຊື້ນີ້? ຢູ່ບ້ານອາໄລນ້ອຍ. ບ້ານອາໄລນ້ອຍ. ໂດຍ. ນ້ອງເພິ່ນອາຍຊື່ໆເດີພີ່ນ້ອງເດີເນາະ. ຄົນຈັ່ງຊີ້ນີ້ຄັນໄດ້ເວົ້ານຳກັນ ນ້ອງເພິ່ນບໍ່ອາຍເລີຍ ຕາລຸ້ນເບິ່ງກັນອີກເນາະ. ບໍ່ຕ້ອງອາຍເດີບັດນີ້ເດີ. ໂດຍ. ດຽວມື້ໜ້າມື້ໃນຊິ ມັນແຫ້ງມັນໄຂ່ ດຽວຊິເຮັດແນວສູ່ກິນເດີ. ໂດຍ. ໄປກິນນຳກັນເດີເນາະ ໂອເຄບໍ່? ໂດຍ. ສັນຍາໄດ້ໃດ໋. ບໍ່ແມ່ນຊິອາຍໃດ໋ເນາະ. ໂອເຄ ສະ ອ້າຍໄປກ່ອນເນາະ. ສະບາຍດີປ້າລຸງ. ໂດຍເນາະ. ໂອ້ ນ້ອງເພິ່ນອາຍພີ່ນ້ອງເນາະ ນ້ອງຊັນເນາະ. ເອົາ ພີ່ນ້ອງເນາະ ພົບພໍ້ກັນຄລິບໜ້າ. ຄລິບນີ້ທາງບ່າວເຜິ້ງຂໍໂຕລ່ຳລາແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ.